ມື້ນີ້ພວກເຮົາພາກັນມາຫຍັງນີ້? ໂອ້ ມາສຶກສາເລື່ອງພະ ພະຫຼຽນ ພະເຄື່ອງລາວ ເພາະວ່າຊ່ວງນີ້ກະແສເລື່ອງພະຢູ່ບ້ານເຮົາກຳລັງມາ ໂດຍສະເພາະໂອລາໃນຊ່ວງນີ້ນີ້ ເດີນທາງດຸ ເດີນສາຍຫຼາຍນີ້ ເດີນທາງດຸຫຼາຍ ຕ້ອງໄດ້ມີເນາະ ມີແນວຫ້ອຍ ກໍເລີຍເຫັນຫຼາຍໆຄົນ ຫຼາຍໆສິນລະປິນເດ້ ເຫັນໝູ່ຄູ່ຫຼາຍໆຄົນກໍ ໂອ້ ເພິ່ນບູຊາພະໄວ້ ເຮົາກໍຢາກໄດ້ສຶກສາຄວາມຮູ້ແດ່. ອັນນີ້ຫຍັງກໍ ໂອລາແບລັກພິງຫວາ? ໂອລາແບລັກລິສ ແບລັກລິສ. ອັນເນີ້ຍ ຕົ້ນເນີ້ຍເປັນອັນໃດທີ່ເຂົາຮ້ອງວ່າຄົນກຸຕິຢູ່ກັບອ້າຍຕັ້ງແຕ່ໂຕສ່ຳນີ້ລະ ຕັ້ງແຕ່ໂຕສ່ຳນີ້ ຢູ່ຈົນໃຫຍ່ລະເປັນພະລະລະ. ເປັນ ເບິ່ງກັນວ່າເປັນພະລະຊິວະ. ເປັນພະແລ້ວ ຄືຍັງກິເລດໜາຢູ່. ເບິ່ງພະເປັນແລ້ວຫັ້ນນະ ໂອ້ ເວົ້າສັ້ນເວົ້າຫຍອກ ໂອ້ຍ. ຕຽມອັນນັ້ນໃຫ້ ດຽວຈັກໜ້ອຍມີເຊີໄພຣສ໌ໃຫ້ດອກ ບໍ່ແມ່ນຫຍັງດອກ ສຳລັບຄົນທີ່ເຂົາວ່າຊ່ວງນີ້ກຳລັງດວງຕົກ ໄອ້ທີ່ແນະນຳໃຫ້ວ່າອັນໃດຕ້ອງໃຊ້ ຄົນເຮົາເນີ້ຍ ການເກັບເຄື່ອງຮຽນຮູ້ບໍ່ຈຳເປັນຕ້ອງມາເກັບທີ່ພະແພງຫຼາຍ ມັນຢູ່ທີ່ຄວາມທີ່ວ່າເຮົາສັດທາກ່ອນ. ສະບາຍດີ ສະບາຍດີ ມື້ນີ້ພວກເຮົາພາກັນມາຫຍັງນີ້? ໂອ້ ມາສຶກສາເລື່ອງພະ ພະຫຼຽນ ພະເຄື່ອງລາວ ເພາະວ່າຊ່ວງນີ້ກະແສເລື່ອງພະຢູ່ບ້ານເຮົາກຳລັງມາ. ກໍຢາກມີຕິດໂຕເດ້ ຢາກໄດ້ພະດີໆ ຢາກມີຕິດໂຕ ຢາກຮູ້ຂໍ້ມູນແດ່ລະ. ໂດຍສະເພາະໂອລາໃນຊ່ວງນີ້ນີ້ ເດີນທາງດຸ ເດີນສາຍຫຼາຍນີ້ ເດີນທາງດຸຫຼາຍ ຕ້ອງໄດ້ມີເນາະ ມີແນວຫ້ອຍ ກໍເລີຍເຫັນຫຼາຍໆຄົນ ຫຼາຍໆສິນລະປິນເດ້ ເຫັນໝູ່ຄູ່ຫຼາຍໆຄົນກໍ ໂອ້ ເພິ່ນບູຊາພະໄວ້ ເຮົາກໍຢາກໄດ້ສຶກສາຄວາມຮູ້ແດ່ລະ. ສິນລະປິນເຮົາກໍເວົ້າເລື່ອງເດີນທາງ ກໍຕ້ອງເລື່ອງຄວາມປອດໄພ ແມ່ນ ກໍເລື່ອງມະຫານິຍົມ ອັນນີ້ແມ່ນບໍ່ລະ? ມະຫານິຍົມ ສິນລະປິນເຮົາຫັ້ນນະ ຫ້ວຍ ເລີຍວ່າ ນິຍົມແຫຼະເນາະ ຢາກໃຫ້ຄົນນິຍົມ ເຮົາກໍຕ້ອງ ດຽວເຮົາໄປສຶກສາກັບໄອ້ແກ້ວບໍ່? ມາຂໍຄວາມຮູ້ນຳອ້າຍເຮົານີ້ແຫຼະ. ໄປໆ ຕ້ອງໄປຫາກັບເພິ່ນກ່ອນ. ສະບາຍດີ ສະບາຍດີແກ້ວ. ກຳລັງຕຽມເຄື່ອງໄວ້ພໍດີ. ໂອ້ຍ ມື້ນີ້ມາບຸກບັນຮ້ານເດ້ມື້ນີ້ ມາເອົາຄວາມຮູ້ເດີ ມາຖາມຄວາມຮູ້ແດ່. ຊິມາບໍ່ໄດ້ມາຈັກເທື່ອເນາະ. ໄຂຕູ້ເຊບອອກມານີ້ແຫຼະ ມາໃຫ້ເບິ່ງ ມາໄຂຕູ້ເຊບອອກມາໃຫ້ເບິ່ງ ຕຽມໄວ້ຢູ່ນີ້ພໍດີເລີຍນີ້ ມາ. ເປັນຈັ່ງໃດ? ເປັນຫຍັງກໍ ອັນນີ້ຫຍັງກໍ ໂອລາແບລັກພິງຫວາ? ໂອລາແບລັກລິສ. ເອີ ແບລັກລິສ. ບາງເທື່ອເຂົາກໍເອີ້ນໃຕ້ອາກາດເນາະ. ເປັນຫຍັງກໍ ເຈົ້າຮ້ອງເພງຫຍັງກໍ ໂອ້ ທີ່ເຂົາຂໍຖ່າຍຮູບນຳ ຂໍຖ່າຍຮູບກໍໃຕ້ອາກາດ ໃຕ້ອາກາດ. ໂອ້ ໂອ້ ເຈັບໃຈ ບາງຄົນກໍບໍ່ໄດ້ຮ້ອງຊື່ນະ ມາຮ້ອງເພງຊະເລີຍ. ໂອເຄ ເຈົ້າບໍ່ແມ່ນອາກາດ ມາກໍມີ. ອັນເນີ້ຍ ຕົ້ນເນີ້ຍເປັນອັນໃດທີ່ເຂົາຮ້ອງວ່າຄົນກຸຕິຢູ່ກັບອ້າຍຕັ້ງແຕ່ໂຕສ່ຳນີ້ລະ ຕັ້ງແຕ່ໂຕສ່ຳນີ້ ຢູ່ຈົນໃຫຍ່ລະເປັນພະລະລະ ເປັນພະລະ. ແລ້ວອັນເນີ້ຍເຫຼືອສອງຄົນນີ້ແມ່ນບໍ່? ຊ່ວງນີ້ໜ້າຈະຄ້ຳ. ແມ່ນບໍ່? ໂອ້ ໄດ້ຍິນຂ່າວວ່າໜ້າຈະຄ້ຳແມ່ນບໍ່? ແມ່ນບໍ່ ໄອ້ແກ້ວວ່າເປັນພະລະຊິວະ? ເປັນພະ ແລ້ວ ຄືຍັງກິເລດໜາຢູ່. ເບິ່ງພະເປັນແລ້ວຫັ້ນນະ ໂອ້ ເວົ້າສັ້ນເວົ້າຫຍອກ ໂອ້ຍ. ບໍ່ ເຫັນເດັກນ້ອຍເຂົາເວົ້າຢູ່ວ່າຕົ້ນມີພິລຸດ ຕົ້ນມີພິລຸດ ບໍ່ແມ່ນຕິ. ບໍ່ຕ້ອງ ເນີ້ຍ ເຂົາໄດ້ຍິນຂ່າວວ່າໄປທ່າແຂກມານະ ອັນນ່າ ມີອັນຄົນຂໍຖ່າຍຮູບແລ້ວ ແລ້ວເຂົາວ່າ ອັນອ້າຍນີ້ຫຼໍ່ເນາະ ວ່າຊັ້ນເດ ບໍ່ໄດ້ຮູ້ແມ່ນໃຜ ແລ້ວສຸດທ້າຍມາເຂົາໂທມາຖາມອ້າຍວ່າແມ່ນໄອ້ຕົ້ນບໍ່ ວ່າຊັ້ນເດ ຕົ້ນໃດ ຕົ້ນມີພິລຸດ. ພິລຸດບໍ່? ແມ່ນລະ ຄົນຕົ້ນລະ. ເນີ້ຍ ປະມານເນີ້ຍ ເອົາ ຮຽນຮູ້ສ່ອງເບິ່ງ ອັນເນີ້ຍໄຂໄວ້ຖ້າລະ ຕົ້ນສ່ອງເບິ່ງ ຕົ້ນມີກ້ອງບໍ່? ເອົາມາ ໄອ້ຕົ້ນນັ້ນມີຢູ່ລະ ເຫຼືອສອງຄົນນີ້ລະ ເຫຼືອສອງຄົນນີ້ ໃຫ້ຢືມ ຮຽນຮູ້. ເລີ່ມໃໝ່ເລີຍເດນີ້ ໄອ້ແກ້ວ. ຕ້ອງມາຮຽນຮູ້ ຕ້ອງມາຮຽນຮູ້. ອັນນີ້ເປັນວິຊາອາຊີບໜຶ່ງ ຄືໄອ້ບອກວ່າຈັກໜ້ອຍອະ ບັດຍາມໂຕ ເຂົາຮ້ອງວ່າເປັນງານເສີມ. ໂດຍ ຖ້າສຳລັບຄົນທີ່ມີຄວາມຮູ້ແດ່ຈັກໜ້ອຍໜຶ່ງ ຈັບໄດ້ເນາະ ຄືມີຄົນທີ່ສອນ ຈັບໄດ້ເລີຍ. ອັນນີ້ຢູ່ໄດ້ດົນລະ ຈົນຮູ້ລະ. ເປັນອັນໃດທີ່ມັກປິດຕາເປັນພິເສດ ແມ່ນບໍ່? ຕ້ອງໄດ້ເອົາແວ່ນຕາອອກກ່ອນ ມັນເປັນແວ່ນ ທີ່ເປັນຂະຫຍາຍ ຕ້ອງຮຽນຮູ້. ເລີ່ມຕົ້ນຊິເປັນສະຫຼະ ເລີ່ມຕົ້ນຊິເປັນສະຫຼະ. ໂອ້ຍ ອັນນີ້ນີ້ເລີ່ມໃໝ່ແທ້ໆເດີ. ອັນນີ້ກໍຊິໄດ້ຟັງຢ່າງດຽວເນາະ ຟັງຜູ້ໃຫຍ່ເພິ່ນແນະນຳ. ເລີ່ມຕົ້ນຊິເປັນຈັ່ງຊີ້ນີ້ລະ ແລ້ວກໍດຽວອ້າຍຕຽມອັນນັ້ນໃຫ້ ດຽວຈັກໜ້ອຍມີເຊີໄພຣສ໌ໃຫ້ດອກ ບໍ່ແມ່ນຫຍັງດອກ ສຳລັບຄົນທີ່ເຂົາວ່າຊ່ວງນີ້ກຳລັງດວງຕົກ ໄອ້ທີ່ແນະນຳໃຫ້ວ່າອັນໃດຕ້ອງໃຊ້ເປັນອັນໃດ. ອັນນີ້ເປັນເຄື່ອງທີ່ສະສົມທີ່ເກັບກັນເປັນມາດຕະຖານ ມາດຕະຖານຂອງປະເທດລາວທັງເບິດ ກໍຊິມີປິດຕາພໍ່ແມ່ເພົ້າ ສັງກະຈາຍ ເທບພະເຈົ້າແຫ່ງຄວາມໂຊກລາບຂອງຍາຄູຄຳດີເນີ້ຍ ແລ້ວກໍເຄື່ອງລາງ ອັນເນີ້ຍມາດຕະຖານ. ແຕ່ວ່າຄົນເຮົາເນີ້ຍ ການເກັບເຄື່ອງຮຽນຮູ້ບໍ່ຈຳເປັນຕ້ອງມາເກັບທີ່ພະແພງຫຼາຍ. ມັນຢູ່ທີ່ຄວາມທີ່ວ່າເຮົາສັດທາກ່ອນ. ໂດຍ. ເປັນຫຼຽນ. ອັນດັບແລກຂອງສາສະໜາບ້ານເຮົາເນີ້ຍ ຖ້າເຮົາສັດທາປຶບ ອັນນັ້ນນະຄືພະລັງຢ່າງໜຶ່ງລະ. ເຈົ້າຊິຫ້ອຍພະແພງປານໃດກໍຢ່າ ຖ້າໃນໂຕເຈົ້າບໍ່ສັດທາ ຈັ່ງໃດກໍບໍ່ມີລາຄາ. ເນີ້ຍ ຫຼັກການເນີ້ຍ ອ້າຍບອກໃຫ້ທຸກຄົນວ່າເນີ້ຍ ໃຜຊິມາບູຊາພະອ້າຍ ຫຼືວ່າລູກສິດຊິມາຂໍຮຽນຮູ້ເນີ້ຍ ອ້າຍບອກວ່າໃຫ້ຮຽນຮູ້ເລື່ອງພະເຄື່ອງກ່ອນ ເລື່ອງຫຼາຍໆຢ່າງ ເລື່ອງຫຼາຍໆຢ່າງ ໃຫ້ຮຽນຮູ້ເລື່ອງຈາກເລີ່ມໜຶ່ງ ສອງ ສາມ ບໍ່ຈຳເປັນຕ້ອງ ໂອ້ໂຫ ຫຼາຍໆຄົນເອົາເງິນເຂົ້າມາບອກ ອ້າຍແກ້ວ ນ້ອງຂ້ອຍຢາກໄດ້ນີ້ ນີ້ ອ້າຍບອກວ່າເອົາໄປໃຊ້ເພື່ອຫຍັງ ເຮົາຕ້ອງໃຊ້ພະນີ້ນະ ຄືໄປຫ້ອຍໃຫ້ຖືກວິທີວ່າເຮົາຕ້ອງການໄດ້ຫຍັງ. ໂດຍ ໂດຍ. ແລະຫຼາຍໆຄົນກໍຄິດວ່າ ເອີ ສັງກະຈາຍນີ້ຫ້ອຍແລ້ວລວຍ ແລ້ວນອນຢ່າງດຽວກໍລວຍ ຄັນເຈົ້າບໍ່ຫາເງິນເຈົ້າກໍບໍ່ລວຍຄືກັນ. ແມ່ນ ເອີ ຖືກ ກະທຸກຢ່າງຂອງຄູບາອາຈານທີ່ສ້າງມາກໍຄື ຕີເນີ້ຍ ອ້າຍຮູ້ລະ ນັ່ງລົມກັນຢູ່ທ່າແຂກມາລະ ຮູ້ວ່າຕ້ອງໃຊ້ຫຍັງລະ ຮູ້ວ່າຊ່ວງນີ້ ອັນນ່າ ລາຫູກຳລັງອົມ ແລ້ວອ້າຍຊິເອົາລາຫູໄວ້ໃຫ້ໃຊ້ ຄືລາຫູອາຈານຈອນເປັນເລື່ອງກ່ຽວກັບ ເຂົາຮ້ອງໝາກພ້າວຕາດຽວເນີ້ຍ ມີລິດມີເດດໃນໂຕຢູ່ລະ. ມີລິດມີເດດໃນໂຕຢູ່ລະ ຄືການຊື່ວ່າເອົາໄປຕິດໂຕຊື່ໆນີ້ກໍແກ້ຊົງ ແກ້ເສີມດວງທຸກຢ່າງລະ. ເຂົາຮ້ອງວ່າເສີມດວງທຸກຢ່າງ ເຮັດໃຫ້ໂຕຈາກເຮົາເນີ້ຍດວງຕົກ ເຮັດໃຫ້ເຮົາບໍ່ຕົກ ຖ້າຄັນເຮົາດີເນີ້ຍໃຫ້ດີຂຶ້ນໆ. ອັນເນີ້ຍເປັນເລື່ອງດີ ດຽວອ້າຍຈັດໃຫ້ລະ. ມີໃຫ້ແຕ່ສອງຄົນເດີ ໂຕອ້າຍບໍ່ໄດ້ໃຫ້ເດີ. ແລ້ວກໍມີເຊີໄພຂອງເຈົ້າສັດທາເພິ່ນ ເມື່ອກີ້ນີ້ຂອງປູ່ສັດຄຳວ່າ ຈັ່ງໃດກໍຢ່າ ຢາກໃຫ້ອ້າຍຮັກເພິ່ນ ເພິ່ນວ່າ ອັນນ່າ ຢ່າສູ່ຕົວະກູໄດ໋ ເພິ່ນວ່າ. ສູ່ຕົວະ ຕົວະ. ເອີ ຫຼຽນກຳມະການອັນນ່າ ຂອງປູ່ສຸວັນຄຳ ເພິ່ນຝາກໃຫ້ ໃຫ້ລະ ແຕ່ວ່າເພິ່ນວ່າຍັງບໍ່ຢາກອອກນະ ເພິ່ນຢ້ານມັນດັງ ເພິ່ນວ່າ ປະມານນີ້. ຮຽນຮູ້ເລື່ອງພະເຄື່ອງໃຫ້ຖືກຕ້ອງກ່ອນ ອັນນີ້ເປັນອີກອາຊີບໜຶ່ງສຳລັບຄືອ້າຍເວົ້າ ໂດຍ ບໍ່ຈຳເປັນຕ້ອງຮຽນສູງຫຼາຍ ຄືຕົ້ນຮູ້ກັບອ້າຍມາ ອ້າຍຈົບຢູ່ເນີ້ຍ ໂອ້ ດຽວມື້ໃດມັນ ຕົ້ນແຕ່ນ້ອຍພຸ້ນແຫຼະເນາະ ຢູ່ແຕ່ນ້ອຍ ຢູ່ແຕ່ນ້ອຍ. ຄືນ້ອງເບິ່ງວ່າເລື່ອງພະເຄື່ອງຕອນນີ້ ມັນເປັນຫຍັງທີ່ແບບຊົງຄຸນຄ່າ. ແມ່ນ. ເລື່ອງມູນຄ່ານີ້ມັນວັດກັນຢູ່ທີ່ໃຈ. ເອົາຕົງໆ ບາງທີເຮົາກໍບໍ່ສາມາດຊິມາຕີເປັນມູນຄ່າ ບໍ່ໄດ້ ເປັນຄຳໄດ້ໃນບາງຢ່າງ ມັນຂຶ້ນຢູ່ທີ່ຄວາມພໍໃຈ. ແມ່ນ ຖືກຕ້ອງ. ດັ່ງນັ້ນຄືຢູ່ບ້ານໃກ້ເຮືອນຄຽງເຮົາ ໂດຍ ຄືຢູ່ໄທນີ້ເນາະ ໂດຍ ເຂົາເຈົ້າບູຊາກັນເປັນ 10 ລ້ານ ເປັນ 100 ລ້ານບາດ ເປັນຫຍັງຂະໜາດ ນັ້ນ ຍ້ອນຫຍັງ ມັນຄວາມສັດທາເນາະ. ຈຳນວນໜຶ່ງ ຈຳນວນໃນການສ້າງຂອງພະເຄື່ອງ ກໍຄືອ້າຍປຽບທຽບໃຫ້ ຄືອັນເນີ້ຍ ທຸກຢ່າງເປັນລິມິເຕັດ ຈຳນວນການສ້າງ. ພະບ້ານເຂົາເຈົ້າເນີ້ຍ ເຂົາເຈົ້າຫຼິ້ນມາເປັນ 100 ປີລະ ສະສົມມາເປັນ 100 ປີລະ. ບ້ານເຮົາເນີ້ຍມາຈິງຈັງແທ້ໆເນີ້ຍ ຊ່ວງ 4-5 ປີຫຼັງ. ແລ້ວຫຼັງໆມາເປັນຫຍັງອ້າຍຄ່ອຍມາເຮັດເລື່ອງຕິກຕັອກ ເລື່ອງການໄລຟ໌ສົດໃຫ້ຄວາມຮູ້ ມີຫຍັງນີ້ ກະຄືຢາກໃຫ້ບ້ານເຮົານີ້ເກັບໃຫ້ຖືກວິທີ. ໂດຍ. ແລ້ວກໍຍັງມີຫຼາຍໆຄົນທີ່ຍັງຫຼົງວ່າກັບພະທີ່ແຍກບໍ່ອອກວ່າພະແທ້ພະເກ້. ແລ້ວໄວໆເນີ້ຍ ຂ້ອຍຊິເລີ່ມເນີ້ຍ ເລີ່ມຈາກພວກເຈົ້າກ່ອນເນີ້ຍ ຂ້ອຍຊິເລີ່ມຄອດສອນວ່າອາທິດໜຶ່ງ 2 ຊົ່ວໂມງ. ອັນນີ້ບໍ່ມີຄ່າໃຊ້ຈ່າຍຫຍັງເບິດ ຂ້ອຍຊິຈັດການໃຫ້ເບິດ. ມາຝາກຕົວເປັນລູກສິດ. ອັນນີ້ເປັນຄົນທີ່ແຕ່ງເພງໃຫ້ອ້າຍເດີ້ນີ້ນະ. ຜົມບອກໃຫ້ລູກສິດເລື່ອງການຮຽນຮູ້ພະເຄື່ອງລາວ. ເນີ້ຍ ຊຽງຮຸ່ງ ເບິ່ງໄວ້ເນີ້ຍ ອັນເນີ້ຍ ອ້າຍຢາກໃຫ້ແນະນຳເນີ້ຍ ນີ້ເດີ້ ນີ້ເດີ້ ເນີ້ຍ ຊຽງຮຸ່ງ ຊຽງຮຸ່ງນີ້ເປັນພະທີ່ຄູ່ບ້ານຄູ່ເມືອງບ້ານເຮົາ ສິລະປະລ້ານຊ້າງ. ອັນເນີ້ຍ ເຂົາຮ້ອງວ່າຄົນໂບລານວ່າໃຜໄດ້ຫ້ອຍຊີວິດເນີ້ຍ ຊິຮຸ່ງຊິເຮືອງຕາມຊື່ເພິ່ນເລີຍເດ້. ເນີ້ຍ ຫາໄວ້ ແຕ່ວ່າມັນ ເພິ່ນຊິມີວ່າຄວາມງາມ ການສະສົມເນີ້ຍ ຊິມີງາມສ່ຳໃດ ອັນໃດສ່ຳໃດ ປະມານນັ້ນ. ມາ ຕອນນີ້ງ່າຍໆ ດຽວຈັກໜ້ອຍອ້າຍຊິເອົາອັນນີ້ໃຫ້. ປ້າ ໄຂຕູ້ເຊບ. ຂອບໃຈ. ອັນເນີ້ຍເປັນຫຼຽນກຳມະການ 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 ປູ່ສຸວັນຄຳເນີ້ຍ ເນື້ອປາກ້າລົງຢາແດງສອງໜ້າ. ອັນເນີ້ຍບໍ່ມີໃນການຈອງ. ອໍ. ສ້າງໄວ້ໃຫ້ສະເພາະຄົນທີ່ເປັນກຳມະການ. ໂດຍ. ມີຈຳນວນຈຳກັດ ບໍ່ມີໃນການຈອງ ໝາຍຄວາມວ່າຕ້ອງເປັນຄົນເຈົ້າສັດທາທີ່ຈະໄດ້ໃຊ້ກັນ ແລ້ວກະເອົາໄວ້ນີ້ລະ ອ້າຍສ້າງໄວ້ກັບນ້ອງ ກັບລູກຊາຍນີ້ລະ ເອົາໄວ້ເພື່ອຫຍັງ? ຄົນໃດບາງຄົນທີ່ຈອງບໍ່ທັນ ຄົນທີ່ຮັກແພງ ບາງຄົນນີ້ ເອົາ ຄົນໂທຫາອ້າຍນີ້ ຕ້ອງຕອນຈອງນີ້ເປັນຮ້ອຍໆສາຍ ເປັນພັນໆສາຍ ໃຫ້ໃຜບໍ່ໄດ້ເນາະ ເຮົາຈອງໂປ່ງໃສ. ແລ້ວອ້າຍກໍເລີຍຄິດວ່າເນີ້ຍ ອັນນີ້ໄວ້ວ່າ ສ້າງອັນນີ້ເອົາໄວ້ເພື່ອໃຫ້ຄົນຮັກແພງ ໂດຍທີ່ບໍ່ໄດ້ວ່າຊິມາຮ້ອງເງິນໃດ ແຕ່ເອົາມູນລະຄາຢູ່ຂ້າງນອກເນີ້ຍ ອັນເນີ້ຍໄປຄິດເອົາ ໂດຍ ວ່າທຸກຢ່າງເປັນລິມິເຕັດ. ມື້ນີ້ຂ້ອຍມາຖືກມື້ແລ້ວ ພວກເຈົ້າໂທຫາມາຖືກມື້ແລ້ວເດ້ນີ້. ເຮີ້ຍ ຂ້ອຍໄດ້ ສາທຸ. ແລ້ວກະອັນເນີ້ຍຕີຕ້ອງໃຊ້ເລີຍລະ ອັນເນີ້ຍຕີຕ້ອງໃຊ້ ອັນເນີ້ຍເປັນກະລາ ອັນເນີ້ຍເປັນ ອັນນີ້ເດີ ກະລາມະຫາອຸດ. ຄຳວ່າກະລາມະຫາອຸດນີ້ ໝາກພ້າວຈະບໍ່ມີໜ່ວຍ. ບໍ່ມີຕາ ຈະເປັນກ້ຽງເລີຍ ບໍ່ມີຕາ. ບໍ່ແມ່ນຕາດຽວອີກ. ບໍ່ມີຕາດຽວອີກ. ຕາປົກກະຕິຕາດຽວນີ້ກໍຖືວ່າສຸດຍອດຂອງເຄື່ອງລາງລະ. ອັນນີ້ເປັນໝາກພ້າວທີ່ບໍ່ມີຕາ. ໂອ້. ເປັນອັນໃດທີ່ຫາຍາກ ລະອ້າຍນີ້ເອົາມາແກະ ໃຫ້ຈ້າງຊ່າງເຂົາແກະ. ແກະນີ້ ອ້າຍບໍ່ຢາກແກະເປັນສິນຂອງໄທ ເພາະວ່າຄືການກັອບປີ້ ອ້າຍສະໄຕ ອ້າຍບໍ່ມັກແບບນັ້ນ. ອ້າຍເອົາເປັນສິນຂອງບ້ານເຮົາ ເປັນງານແກະຊິວ. ໂດຍ. ເພາະວ່າອ້າຍຮູ້ຢູ່ແລ້ວວ່າຈັ່ງໃດກໍແພງໃນອະນາຄົດລະ ການແກະຊິວເນີ້ຍ ຄົນສະສົມພະເຄື່ອງເຮົາຊິເບິ່ງອອກວ່າຜູ້ນີ້ແກະ ຫຼືຄືລາຍເຊັນນັ້ນລະ. ໂດຍ. ເນີ້ຍຄືລາຍເຊັນ ແມ່ນໃຜເຊັນມາ ອັນເນີ້ຍເຮົາຊິແຍກກັນອອກ. ອັນເນີ້ຍ ຊິມີເອກະລັກຂອງແຕ່ລະຄົນ. ອັນນີ້ສ້າງແຄ່ 49 ອັນ. ໂອ້. ເນີ້ຍ ອັນທີ່ຕ້ອງໃຊ້ລະ ຕອນນີ້ກຳລັງລາຫູອົມຢູ່ນີ້ນະ. ອັນນີ້ບໍ່ໄດ້ຕົວະແນ່ນອນ ບໍ່ໄດ້ຕົວະເນາະ ບໍ່ໄດ້ຕົວະເນາະ. ອັນນີ້ບໍ່ໄດ້ຕົວະເດ້ ອັນນີ້ບໍ່ໄດ້ຕົວະເດ້. ໂອ້ ເຮົາເຂົ້າວ່າ ເອີ ກໍຕ້ອງໃຫ້ເບິດທຸກຄົນລະເນາະ. ຂອບໃຈ ຂອບໃຈ. ຕົ້ນບອກກໍໄດ້ດອກຊ່ວງນີ້ ລະ ອັນນ່າ ສອງຄົນນີ້ໃຫ້ບໍ່ຖາມກໍໄດ້ ຫາກໍມາຮຽນຮູ້ເລື່ອງພະເຄື່ອງ ກຳລັງເລີ່ມມາສ້າງໂຕ. ໂດຍ ໂດຍ. ອັນນີ້ກໍມາຮຽນຮູ້ ຕົ້ນນີ້ຫ້ອຍມາດົນແລ້ວ ຕອນນີ້ມີ FC ຢ່າງຫຼາຍໆຄົນຢາກຖາມຫຍັງບໍ່ວ່າ ຕົ້ນນີ້ຫ້ອຍພະຫຍັງ ຄືມີສະເໜ່ແທ້. ວ້າວ. ອ້າຍຕີ ເຈົ້າຫ້ອຍພະຫຍັງ? ຮະ? ເຈົ້າຫ້ອຍພະຫຍັງ? ພິດສະເລ. ເອົາເຈົ້າກ່ອນນີ້ນະ ເອົາເຈົ້າກ່ອນນີ້ນະ ເອົາເຈົ້າກ່ອນນີ້ນະ. ເອີ ຕົ້ນຫ້ອຍພະຫຍັງ ແບບວ່າຄົນຄືແບບວ່າ ໂອ້ ໄປໃສຄືວ່າກີດກາດແທ້ນະເນາະ ແມ່ນບໍ່? ຫ້ອຍຫຼວງປູ່ສວນຄຳ. ອັນນີ້ຈອງມັນບໍ່ນີ້? ຈອງແລ້ວເນາະ ຈອງຄົນທຳອິດເລີຍ ໄດ້ເບີຂອງງາມ ບໍ່ບອກວ່າເບີຫຍັງ. ຢ່າມາຕົວະກູເດ້ ມັນບໍ່ດີ. ຕົວະ ຕົວະກູແຮງອັນນີ້. ໂອ້ ອັນນີ້ກຳລັງຫຍັງກໍດັງ ກຳລັງດັງຢູ່ຕິກຕັອກເລີຍມື້ນີ້. ແມ່ນໆ. ນ້ອງໃໝ່ ໜັກແຮງ. ຫາກ່ອງ ຫາກ່ອງໃຫ້ອ້າຍຕີແດ່ ຫາກ່ອງໃຫ້ອ້າຍຕີ. ເອີ ລາກ່ອງສະແຕນເລດ ແບບນີ້ ແບບນີ້ຊິບໍ່ໄດ້ມາຫາທຸກທິດບໍ່? ເຮີ້ຍ ເຮີ້ຍ ອ້າຍບໍ່ໄດ້ສ້າງພະທຸກທິດເດ້. ບໍ່ ມາສ່ອງ ມາສຶກສາ ມາສຶກສາ. ສີລະທີ່ສຳຄັນທີ່ສຸດເນີ້ຍ ພະຍາຍາມ ຕອນນີ້ກຳລັງຊິສ້າງຜົນງານກ່ຽວກັບເລື່ອງເພງມີຫຍັງ ລະກະເນີ້ຍ ຕີເປັນແມ່ທັບໂອລາແດ່. ໂດຍ. ຈະຊ່ອຍໆກັນຫັ້ນລະໄປ ເຮັດຈັ່ງໃດໃຫ້ບ້ານເຮົາມັນມີເສດຖະກິດດີຂຶ້ນ. ໂດຍ ໂດຍ. ປະມານ ຕົ້ນ ຕອນນີ້ມີຜົນງານຫຍັງແດ່ກັບທຸລະກິດທີ່ເຮັດຢູ່ ຝາກທາງຢູທູບໄວ້ໄດ້. ອໍ ດຽວນີ້ເຮົາມີໄອ້ເປັນຮ້ານອາຫານ ຮ້ານອາຫານຕົ້ນຕານຢູ່. ໂອ້ ທີ່ໃກ້ຊິເຈັ້ງນີ້ຕົວະ. ເຮີ້ຍ ຫາກັນໄດ້ເປີດ. ທ່ຽວໄປເດີ ທ່ຽວໄປເດີ. ຢ່າພາດ ເວົ້າເລ່ນເດີ ເວົ້າເລ່ນເດີ. ຫຼາຍໆຄົນເດີ ໄປຫຼາຍໆ. ທ່ຽວໄປເດີ. ກຳລັງຫາກໍເປີດປະເທດໄດ້ ແລ້ວກໍຫາກໍໄດ້ເປີດເຕັມໂຕ. ຝາກຮ້ານອາຫານຕົ້ນຕານເກົ້າລ້ຽວກັບທຸກຄົນແດ່ເດີ. ຝາກກົດຊັບສະໄຄຣບ໌ໃຫ້ຊ່ອງແກ້ວສີຂາວ. ຕີຕໍ່ເລີຍ. ທີ່ຈິງວຽກວົງການບັນເທີງກໍຍັງບໍ່ໄດ້ຫາຍໄປໃສ. ໂດຍ. ກໍແວະວຽນຢູ່ຫັ້ນລະ ຢູ່ຂ້າງຫຼັງແດ່ ຢູ່ຂ້າງໜ້າແດ່ ແຕ່ວ່າຫຼັກໆຕອນນີ້ແມ່ນເຮັດກໍ່ສ້າງ ຮ້ານອາຫານກໍເຮັດຜ່ານມາ ແຕ່ວ່າມັນກໍຊິເຈັ້ງແລ້ວ. ບໍ່ ເວົ້າຢອກ ພໍດີຖືກຊ່ວງໂຄວິດ ມັນກໍດຣອບໆລົງໄປ. ແຕ່ວ່າຕອນນີ້ກໍ ຊ່ວງນີ້ກໍດີຂຶ້ນແລ້ວລະ. ກໍມີວຽກຢູ່ ວຽກກໍ່ສ້າງໜ້ອຍໜຶ່ງ ໃຜສ້າງບ້ານສ້າງເຮືອນ ຕິດຕໍ່ຫາ. ບໍ່ໄດ້ຕົວະຕິ? ບໍ່ໄດ້ຕົວະ. ບໍ່ໄດ້ຕົວະ. ເອີ ເອົາລະ ຕໍ່ໄປ ຕິດຕາມ ຊ່ອງອ້າຍແກ້ວແດ່. ໂດຍ ໂດຍ ໂດຍ. ນີ້ໄດ້ແອດມິນເປັນຄົນຕັ້ງໃຫ້ ຢູທູບເນາະ ແກ້ວສີໄຄ ຕິກຕັອກ ທຸກຢ່າງ ຕິກຕັອກ ພ້ອມ ຕີອຸດາໄລເປັນຄົນຈັດການໃຫ້ເບິດລະ. ໂອລາ. ໂອລາກໍຂໍຝາກຜົນງານເພງໃໝ່ທີ່ວ່າຟີເຈີຣິງກັບຕ່າຍອາກາດ. ຟີເຈີຣິງ ໂອ້ ສະເພາະເຂົາຮ້ອງວ່າຕ່າຍອາກາດ ເພື່ອບໍ່ໃຫ້ຄົນຫຼົງ ຊື່ເພງວ່າມີໄວ້ເພື່ອ ແລ້ວກໍຊ່ວຍໄປກົດຕິດຕາມ ແລ້ວກໍຮັບຊົມໄດ້ເນາະ. ສ່ວນທຸລະກິດສ່ວນໂຕກໍມີທັງຊາວສະເຕຈ ໄຟແສງສີສຽງ ເຮັດກ່ຽວກັບງານຄອນເສີດ ແລ້ວກໍຊິມີສະຕູດິໂອສອນຮ້ອງເພງ ແລ້ວກໍປະມານນັ້ນ. ດຽວຖ້າເບິ່ງລູກສິດເອກ ອ້າຍກຳລັງຊິໄປຮຽນ ເອີ ໄປຮຽນຮ້ອງເພງ. ເພາະວ່າອ້າຍແກ້ວປານໃດຊິມາເນາະ. ອີກຢ່າງໜຶ່ງ ອີກຢ່າງໜຶ່ງລືມ ເພງໃກ້ຊິປ່ອຍແລ້ວເດີ. ເຮັດປະໄວ້ສີ່ເພງພຸ້ນ. ຂອບໃຈ ຂອບໃຈ ຂອບໃຈ.